ລອງສະບາຍດີເນາະ ສະບາຍດີ. ຄລິບນີ້ເຮົາຈະມາຕໍ່ຈາກຄລິບທີ່ແລ້ວ ສົມຜົນຂັ້ນສອງຕໍ່ເນາະ. ເພາະສົມຜົນຂັ້ນສອງຄລິບທີ່ແລ້ວນີ້ເຮົາສອນແຕ່ຫຼັກເກນຂອງ ໂດຍການນຳໃຊ້ແກ້ສົມຜົນ ໂດຍການນຳໃຊ້ເດຕ້າເນາະ. ແຕ່ຄລິບນີ້ເຮົາຈະມາສອນແບບວິທີອື່ນ. ວິທີທີ່ຈະສອນໃນຄລິບນີ້ຄືວິທີແກ້ສົມຜົນຂັ້ນສອງໂດຍການນຳໃຊ້ເອກະຜົນຄົນຈື່ເນາະ. ເຮົາມາເບິ່ງຕົວຢ່າງເລີຍ ເຮົາແກ້ຕົວຢ່າງເລີຍເນາະ. ເພາະນິຍາມເຮົາ ສົມຜົນຂັ້ນສອງເຮົານິຍາມໄປແຕ່ຄລິບທີ່ແລ້ວແລ້ວ. ຕົວຢ່າງ ຈົ່ງແກ້ສົມຜົນຕໍ່ໄປນີ້ໃນຄວາມເປັນຈິງເນາະ. ຂໍ້ທີໜຶ່ງ x ກຳລັງສອງບວກ 5x ລົບ 6 ເທົ່າ 0 ເນາະ. ຂໍ້ທີສອງ 3x ກຳລັງສອງບວກ 8x ລົບ 4 ເທົ່າ 0 ເນາະ. ເຮົາສາມາດແກ້ໄດ້ຫຼາຍໆຂໍ້ເນາະ ແຕ່ວ່າເຮົາຈະຍົກແຕ່ສອງສາມຂໍ້ນີ້ມາແກ້ເນາະ. ຕໍ່ໄປເຮົາຈະມາເບິ່ງບົດແກ້ເນາະ ບົດແກ້. ສົມຜົນທີໜຶ່ງເນາະ x ກຳລັງສອງບວກ 5x ລົບ 6 ເທົ່າກັບ 0 ເນາະ. ໂຕນີ້ຈາກສົມຜົນໂຕນີ້ເຮົາສາມາດຂຽນຢູ່ໃນຮູບຮ່າງຂອງຂັ້ນເຈັດ ເອກະຜົນຄົນຈື່ເນາະ ໂຕນີ້ເນາະ. ເຮົາແກ້ໂຕນີ້ x ກຳລັງສອງ ໂຕນີ້ປະຄືເກົ່າເນາະ ບວກໃຫ້ໂຕນີ້ຢູ່ໃນ ໃຫ້ແກ້ໃຫ້ມັນຢູ່ໃນຮູບຮ່າງຂອງໂຕນັ້ນ ເຮົາຈະໄດ້ 2ab ເນາະ ໄດ້ 2ab x ກຳລັງສອງບວກ 2ab ບວກ b ກຳລັງສອງເນາະ. ເຮົາພະຍາຍາມແກ້ໄຂໃຫ້ມັນຕົກຢູ່ໃນຮູບຮ່າງຂອງເອກະຜົນຄົນຈື່ເນາະ. ໂຕນີ້ສອງເນາະ ຫ້າ ຖ້າໂຕທາງໜ້າເຮົາຢາກໃຫ້ມີສອງ ກໍເຮົາຄູນໜຶ່ງສ່ວນສອງເຂົ້າເນາະ. ຫຼັງຈາກທີ່ເຮົາຄູນເຂົ້າແລ້ວ ເຮົາກໍຫານອອກເນາະ ຈະເປັນສອງຄູນຫ້າສ່ວນສອງເນາະ ກໍລະນີນີ້ ເພື່ອຈະໃຫ້ເທົ່າກັບໂຕນີ້ເນາະ ຄູນໃຫ້ກັບ x ເນາະ ອັນນີ້ ແລ້ວບວກ b ກຳລັງສອງ ໂຕນີ້ b ຄືໂຕນີ້ເນາະ 2ab ເນາະ b ຄືໂຕນີ້ເນາະ ເພາະ a ເທົ່າ x ເລີຍ b ກຳລັງສອງເທົ່າກັບ 25 ສ່ວນ 4 ເນາະ ໂຕນີ້ເນາະ ມັນໄດ້ຈາກ b ກຳລັງສອງເນາະ ຫ້າກຳລັງສອງສ່ວນກັບສອງກຳລັງສອງເປັນ 25 ສ່ວນ 4 ເນາະ. ຫຼັງຈາກທີ່ວ່າເຮົາບວກເຂົ້າແລ້ວ ເພື່ອຢາກໃຫ້ມັນເທົ່າກັນກັບຫົວບົດໂຕນີ້ ເຮົາກໍຕ້ອງລົບອອກອີກເນາະ. ໂຕນີ້ບວກເຂົ້າແລ້ວເຮົາກໍລົບອອກ ໂຕນີ້ກໍຄູນເຂົ້າແລ້ວເຮົາຫານອອກເນາະ. ແລ້ວໂຕນີ້ເຮົາເອົາລົບ ອັນນີ້ປະຄືເກົ່າເທົ່າ 0 ເນາະ. ຕໍ່ໄປເຮົາເອົາໂຕນີ້ເຂົ້າເນາະ ເອົາໂຕນີ້ເນາະ ໃຫ້ເປັນຢູ່ໃນຮູບຮ່າງຂອງ a ບວກ b ທັງໝົດກຳລັງສອງເນາະ ເປັນແບບນີ້ເນາະ. ແລ້ວໂຕນີ້ເຮົາເອົາອອກຈາກວົງເລັກເນາະ ເອົາອອກຈາກວົງເລັກໂຕນີ້ເນາະ. ໂຕນີ້ເຮົາເອົາຈາກວົງເລັກ ເຮົາຈະໄດ້ໂຕນີ້ເນາະ 25 ເນາະ 25 ລົບ 25 ສ່ວນ 4 ແລ້ວໂຕນີ້ຄູນຄູ່ຫົວເນາະ ລົບ 24 ເນາະ 4 ເນາະ ອັນນີ້ເນາະ ເທົ່າ 0 ເນາະ. ຂຽນເນາະ ໂຕນີ້ເນາະ ສ່ວນໂຕນີ້ຄູນຄູ່ຫົວໄດ້ເລີຍ ໂຕນີ້ 4 ຄູນ 6 ເທົ່າ 24 ເນາະ 24 ລົບ 25 ລົບ 24 ເນາະ ໂຕນີ້ເນາະ ເທົ່າ 0 ເນາະ. ຕໍ່ໄປເຮົາຈະໄດ້ໂຕນີ້ເນາະ ລາຍໂຕນີ້ ຍ້າຍໂຕນີ້ມາຟາກຂວາເນາະ ເບື້ອງຂວາເນາະ. ເອົາໂຕນີ້ປະຄືເກົ່າ ແລ້ວໂຕນີ້ຍ້າຍມາເບື້ອງຂວາ 25 ລົບ 24 ເທົ່າ 29 ເນາະ ລົບ 29 ສ່ວນ 4 ເນາະ. ແລ້ວໂຕນີ້ຍ້າຍມາເບື້ອງຂວາເປັນບວກເນາະ. ຫຼັງຈາກນັ້ນເຮົາທ່ອງເອົາໂຕນີ້ເນາະ x ບວກຫ້າສ່ວນສອງ ໂຕນີ້ທ່ອງເອົາໂຕນີ້ເນາະ ຈະກຳລັງສອງເນາະ ກຳລັງສອງຈະກາຍເປັນສອງຄ່າເນາະ ທີ່ເປັນ ຈະມີຄ່າບວກ ແລະ ຄ່າລົບເນາະ ໃສ່ກຳລັງສອງເຂົ້າໄປເນາະ. ເພາະເຮົາກຳລັງສອງທຸກເທື່ອ ເວລາຖອນເອົາກຳລັງສອງອອກມາ ເຮົາຈະໄດ້ຄ່າສົມບູນເດ້. ໂຕນີ້ເຮົາຈະໄດ້ x ບວກຫ້າສ່ວນສອງ ເທົ່າກັບຫ້າສ່ວນສອງ ສ່ວນ 29 ເນາະ. ເຮົາບໍ່ສາມາດທ່ອງຫານໄດ້ ປະຢູ່ນີ້ 4 ເຮົາສາມາດທ່ອງຫານໄດ້ ເປັນໄດ້ສອງເນາະ. ໂຕນີ້ແລ້ວແຕ່ຊິເອົາເນາະ ໂຕໃດເອົາບວກກ່ອນກໍໄດ້ ເອົາລົບກ່ອນກໍໄດ້ ແຕ່ໂຕນີ້ເອົາບວກກ່ອນເນາະ ຫຼັງຈາກນັ້ນເຮົາມາເອົາລົບເນາະ ໂຕນີ້ເນາະ ຄືກັນເນາະ ປະມານນີ້. ແລ້ວຢູ່ນີ້ເຮົາຈະໄດ້ຄ່າແບບນີ້ເນາະ ໂຕນີ້ເນາະ. ຫຼັງຈາກນັ້ນເຮົາກໍຈະໄດ້ຄ່າ x ເຮົາກໍຍ້າຍໂຕນີ້ມາເນາະ ມາເບື້ອງຂວາເນາະ ເອົາມາລົບຢູ່ນີ້ ແບບນີ້ ເອົາມາລົບຢູ່ນີ້ ແລ້ວພຸດຄືກັນ ແລ້ວເຮົາສາມາດຄຳນວນຢູ່ເທິງເນາະ ຕົວນີ້ ແລ້ວເຮົາຈະໄດ້ສົມຜົນທີໜຶ່ງ ຈ່າຍຜົນທີໜຶ່ງຄືແບບນີ້ເນາະ ແລ້ວຈ່າຍຜົນທີສອງເນາະ ຕົວນີ້ກໍຄືກັນເນາະ ແຕ່ວ່າຕົວນີ້ອາດຈະເປັນຄ່າລົບເນາະ ຈະເປັນຄ່າລົບມາລົບຕົວນີ້ເນາະ ແລ້ວພຸດຄືກັນ ຕົວນີ້ກໍຄຳນວນຢູ່ເທິງເນາະ ກໍຈະໄດ້ຈ່າຍຜົນທີສອງເນາະ ອັນນີ້ຄືຈ່າຍຜົນທີ່ເຮົາຕ້ອງການເນາະ ຈາກສົມຜົນຕົວນີ້ເນາະ. ຕໍ່ໄປເຮົາຈະເບິ່ງຂໍ້ທີສອງເນາະ ຂໍ້ທີສອງ 3 x ກຳລັງສອງບວກ 8 x ບວກ 4 ເທົ່າກັບ 0 ເນາະ ຕົວນີ້ເນາະ ເຮົາກໍແຍກຕົວນີ້ອອກເນາະ ຕົວນີ້ເນາະ 3 ປາສີຕົວນີ້ອອກເນາະ ເພື່ອຢາກໃຫ້ມັນຕົວນີ້ເນາະ ກາຍເປັນຢູ່ໃນຮູບຮ່າງ a ບວກ b ກຳລັງສອງເນາະ ເອົາ 3 ແຍກເປັນສົມຄູນເນາະ ນີ້ເນາະ 3 ແຍກເປັນສົມຄູນຈະໄດ້ x ກຳລັງສອງເນາະ ຢູ່ໃນເນາະ ແລ້ວບວກເນາະ ລະເຮົາເອົາ 3 ແຍກເປັນສົມຄູນອອກເນາະ ອອກນອກເນາະ ເຮົາຈະໄດ້ຫານ 3 ອອກເນາະ ຢູ່ນີ້ເນາະ ຈະໄດ້ 8 ສ່ວນ 3 ຄູນ x ເນາະ ແລ້ວຕົວນີ້ຄື b ກຳລັງສອງເນາະ ຕົວນີ້ b ກຳລັງສອງເນາະ ຕົວນີ້ຈະມີ 2 ເນາະ ລືມ ຂໍໂທດ ຕົວນີ້ຈະມີເລກ 2 ເນາະ ຈະມີເລກ 2 ຄູນຢູ່ຕົວໜ້າ ຕົວນີ້ ແລ້ວຕົວນີ້ b ກຳລັງສອງເນາະ b ກຳລັງສອງ 8 ສ່ວນ 3 ຄູນກຳລັງສອງ 8 8 ຄູນ 14 ເນາະ 3 3 9 ເນາະ ເຮົາບວກເຂົ້າແລ້ວເຮົາຕ້ອງລົບອອກເນາະ ຕົວນີ້ເນາະ ຄືຕົວເມື່ອກີ້ແຫຼະ ບວກກັບ 4 ອັນນີ້ຮັກສາຄືເກົ່າ ກັບ 0 ເນາະ ຕໍ່ໄປເຮົາເອົາຕົວນີ້ ເອົາໃຫ້ເປັນ ຫຍໍ້ເຂົ້າເປັນຢູ່ໃນຮູບຮ່າງຂອງຜົນຄູນຈື່ a ບວກ b ທັງກຳລັງສອງເນາະ ຕົວນີ້ເນາະ 3 ປະຄືເກົ່າເນາະ ແລ້ວໃນກໍລະນີນີ້ເນາະ ຫຼັງຈາກທີ່ວ່າເຮົາ ຕົວນີ້ໂຮມເຂົ້າ ຕົວນີ້ເປັນຮູບຮ່າງຕົວນີ້ແລ້ວເນາະ ແລ້ວເຫຼືອຕົວນີ້ເນາະ ເຫຼືອຕົວນີ້ ເວລາເຮົາອອກເນາະ ເຮົາເອົາຄູນ 3 ເຂົ້າພ້ອມເນາະ ເວລາຄູນ 3 ເຂົ້າແລ້ວເຮົາຄັດອອກ 3 ຫັນຄ່າເກົ່າເດ້ ຄັດອອກເນາະ ຄັດອອກຊິເຫຼືອແຕ່ 3 ເນາະ ອັນນີ້ອອກມານອກເນາະ ບວກ 4 ບວກ ຫັນຄ່າຄືເກົ່າເທົ່າ 0 ເນາະ. ຕໍ່ໄປເຮົາກໍຊິຍ້າຍຟາກເນາະ ຍ້າຍຟາກຕົວນີ້ເນາະ ຕົວນີ້ຍ້າຍມາເບິ່ງນີ້ເນາະ ເບິ່ງຂວາເນາະ ຈະລົບເນາະ ຕົວນີ້ເນາະ ຕົວນີ້ຂຶ້ນຜູ້ຫວນເດີ ຕົວນີ້ຂຶ້ນຜູ້ຫວນ ຕົວນີ້ຈະເປັນ 12 ເນາະ 12 ແຕ່ວ່າຍ້າຍມາຕົວນີ້ຈະເປັນລົບເນາະ ແຕ່ວ່າ 64 ຈະເປັນບວກເດີ ເວລາຍ້າຍຟາກນະ ຈະລົບເປັນບວກ ຈະບວກເປັນລົບເດ້ ຍ້າຍຟາກມາຈະໄດ້ຄ່າແບບນີ້ ແລ້ວເຮົາຖອນເອົາຕົວນີ້ ເຮົາຈະໄດ້ຕົວນີ້ 64 ລົບ 12 ເນາະ ໄດ້ 52 ຕົວນີ້ເນາະ ໄດ້ຄ່າຕົວນີ້ 3 ເນາະ ແລ້ວຫຼັງຈາກນັ້ນເຮົາກໍຖອນເອົາຕົວນີ້ເນາະ ຖອນເອົາສະເພາະ x ບວກ 8 ສ່ວນ 3 ຕົວນີ້ກຳລັງສອງຕົວນີ້ເນາະ ຖອນເອົາຄ່າຕົວນີ້ ເຮົາໄດ້ຄ່າຂອງຕົວນີ້ເນາະ ເຮົາກໍເອົາຕົວນີ້ມາຫານຕົວນີ້ເນາະ ເອົາຕົວນີ້ຫານຕົວນີ້ກໍເຮົາຈະໄດ້ໃນຄູນນອກ ໃນຄູນໃນ ນອກຄູນນອກເນາະ ເວລາຫານກັນ ເລກສ່ວນກັບເລກສ່ວນສ່ວນກັນຫັ້ນນະ ຕົວນີ້ຖ້າວ່າຢູ່ນີ້ 52 ສ່ວນ 3 ສ່ວນໃຫ້ກັບ 3 ແລ້ວສ່ວນໃຫ້ກັບ 1 ເນາະ ເຮົາຄິດໃຫ້ເຂົ້າໃຈແນວນັ້ນເນາະ ແລ້ວເວລານັ້ນເຮົາຄູນໃນຄູນໃນ ນອກຄູນນອກເນາະ 3 ຄູນ 3 ເທົ່າ 9 ເນາະ 52 ຄູນ 1 ເທົ່າກັບ 52 ຄືເກົ່ານີ້ ແບບນີ້ເນາະ. ຫຼັງຈາກນັ້ນເຮົາກໍມາຖອນເອົາຄ່າຕົວນີ້ອີກ ຄ່າຕົວນີ້ຄືຕົວເມື່ອກີ້ເນາະ ຄ່າຕົວນີ້ເຮົາຈະໄດ້ ເວລາຖອນກຳລັງສອງຂອງອອກມາຈະໄດ້ຄ່າສົມບູນ ຈະໄດ້ຄ່າລົບ ແລ້ວກໍຄ່າບວກ ຕົວນີ້ເອົາຄ່າລົບກ່ອນເນາະ ແລ້ວແຕ່ເນາະ ອັນນີ້ ເອົາຄ່າລົບກ່ອນກໍບໍ່ຜິດເນາະ ຄ່າບວກກ່ອນກໍບໍ່ຜິດ ແຕ່ວ່າຕ້ອງມີຄ່າບວກ ແລະ ຄ່າລົບ. ມາຮອດຢູ່ນີ້ເຮົາກໍມາແກ້ເນາະ ຄຳນວນເນາະ ຕົວນີ້ຍ້າຍຟາກມາ ຢາກໄດ້ຄ່າ x ກໍເຮົາກໍຕົວນີ້ເອົາຍ້າຍມາ ຕົວນີ້ກໍມາລົບຕົວນີ້ເນາະ ຕົວນີ້ກໍຄືດຽວ ຕົວນີ້ເວລາຢາກໄດ້ຄ່າ x ກໍຕົວນີ້ກໍຍ້າຍມາ ຕົວນີ້ເປັນຄ່າລົບເນາະ ແລ້ວເຮົາຈະໄດ້ໃຈຜົນ ສອນໃຈຜົນທີ່ເຮົາຕ້ອງການຄືແນວນີ້ເນາະ ຕົວນີ້ຄືໃຈຜົນທີ່ເຮົາຕ້ອງການເນາະ.